ເຄ, ຄລິບນີ້ຈະມາສອນພື້ນຖານການໃຊ້ງານແອັບ TradingView ສຳລັບນັກລົງທຶນມືໃໝ່ ຫຼື ຜູ້ທີ່ບໍ່ໄດ້ລົງທຶນກໍຢ່າ ແຕ່ສົນໃຈໃນການຕິດຕາມລາຄາຂຶ້ນລົງຂອງຊັບສິນທາງການເງິນຕ່າງໆເນາະ, ບໍ່ວ່າຈະເປັນທາງດ້ານຂອງຫຸ້ນ, ລາຄານ້ຳມັນ, ລາຄາທອງຄຳ ຫຼື ສະກຸນເງິນດິຈິຕອນ, ແລ້ວກະຈະມີຊັບສິນອື່ນໆເນາະ, ບໍ່ວ່າຈະເປັນດັດຊະນີບໍ, ກອງທຶນບໍ, ພັນທະບັດ ຫຍັງຕ່າງໆ ກໍສາມາດທີ່ຈະຕິດຕາມໄດ້ໃນແອັບນີ້. ເຊິ່ງແອັບນີ້ມີຊື່ວ່າ TradingView. ສຳລັບທ່ານໃດທີ່ຍັງບໍ່ທັນເນາະ, ບໍ່ທັນໄດ້ຕິດຕັ້ງ ກໍສາມາດທີ່ເຂົ້າໄປດາວໂຫຼດໄດ້ໃນແອັບ Play Store ຫຼືວ່າ App Store ໃນໂທລະສັບຂອງທ່ານ. ຫຼັງຈາກທີ່ທຸກຄົນດາວໂຫຼດມາແລ້ວ ກໍໃຫ້ເປີດແອັບຂຶ້ນມາເນາະ, ມັນກໍຈະສະແດງໜ້າຕ່າງປະມານນີ້. ສຳລັບທ່ານໃດທີ່ບໍ່ເຂົ້າໃຈພາສາອັງກິດເນາະ, ກໍສາມາດທີ່ຈະປ່ຽນພາສາໄດ້ ໂດຍການກົດໄປທີ່ບ່ອນປຸ່ມສາມຂີດເມນູຫັ້ນ. ຫຼັງຈາກທີ່ກົດເຂົ້າມາກໍໃຫ້ເລືອກໄປທີ່ Language ເນາະ, ມັນຈະເປັນບ່ອນປ່ຽນພາສາ, ເຊິ່ງ ນະ ປັດຈຸບັນມັນຍັງບໍ່ທັນມີພາສາລາວ, ແຕ່ກໍຈະມີພາສາໄທ, ພາສາຫວຽດ, ພາສາຈີນຕ່າງໆເນາະ. ທ່ານໃດຖະໜັດພາສາໃດກໍສາມາດທີ່ຈະເລືອກໄດ້, ເຊິ່ງໃນຄລິບນີ້ຂ້ອຍຈະໃຊ້ເປັນພາສາອັງກິດແລ້ວກັນ. ໂອເຄ, ຫຼັງຈາກທີ່ເຮົາປ່ຽນພາສາ, ເຮົາໄປເບິ່ງບ່ອນທີ່ປຸ່ມທຳອິດເນາະ. ບ່ອນນີ້ແມ່ນມັນຈະສະແດງຊັບສິນ ຫຼືວ່າລາຍການຕ່າງໆ ທີ່ເຮົາໄດ້ເພີ່ມເຂົ້າມາເນາະ ຫຼືວ່າ add list ເຂົ້າມາ, ກໍຄືລາຍການໃດທີ່ເຮົາສົນໃຈຕິດຕາມເປັນພິເສດເນາະ ຫຼືວ່າລາຍການໃດທີ່ເຮົາມັກ, ເຮົາກໍສາມາດທີ່ຈະເພີ່ມມາໄວ້ຢູ່ໃນໜ້າຕ່າງທຳອິດເນາະ, ເພື່ອທີ່ວ່າເຮົາເຂົ້າມາໃນຄັ້ງໜ້າ ເຮົາຈະບໍ່ໄດ້ໄປຄົ້ນຫາເນາະ, ມັນກໍຈະສະແດງຢູ່ໃນໜ້າຕ່າງທຳອິດນີ້ເລີຍເນາະ, ກໍຄືໜ້າຫຼັກນີ້. ເຊິ່ງວິທີການເພີ່ມ ຫຼືວ່າລົບລາຍການຢູ່ໃນໜ້າຕ່າງທຳອິດເນາະ, ເຮົາກໍສາມາດທີ່ຈະເຮັດໄດ້ໂດຍການກົດໄປທີ່ບ່ອນ add list ເນາະ, add list ຫຼືວ່າເຄື່ອງໝາຍບວກຢູ່ເຈເບື້ອງຂວາມືເນາະ, ບ່ອນນີ້. ຫຼັງຈາກທີ່ທຸກຄົນກົດໄປປຸ່ມໃດປຸ່ມໜຶ່ງເນາະ, ມັນກໍຈະສະແດງປະມານນີ້. ເຊິ່ງໃນລາຍການທີໜຶ່ງນັ້ນກໍຄືໂຕ All ນີ້ ມັນຈະສະແດງລາຍການຊັບສິນຕ່າງໆທັງໝົດເລີຍເນາະ, ບໍ່ວ່າຈະເປັນຫຸ້ນ, ດັດຊະນີ, ຄຣິບໂຕ ຫຼືວ່າພວກກອງທຶນບໍ, ມັນກໍຈະສະແດງຢູ່ນີ້ໝົດເລີຍເນາະ. ມັນກໍຈະໄດ້ສະແດງບິດຄອຍ, ຈະມີທອງຄຳ, ຈະມີຫຸ້ນເນາະ, ເທສລາບໍ, ມັນກໍຈະສະແດງໝົດ. ຕໍ່ມາມັນກໍຈະເປັນລາຍການສະຕັອກເນາະ, ສະຕັອກນີ້ຈະເປັນຫຸ້ນເນາະ, ລາຍການຫຸ້ນຕ່າງໆ. ເຊິ່ງໃນນີ້ມັນກໍຈະສະແດງຫຸ້ນຂອງອາເມລິກາເນາະ, ຈະມີເທສລາ, ຈະມີ Nvidia, Apple, Microsoft, Amazon ແລ້ວກໍຈະມີຂອງຕ່າງປະເທດອື່ນໆເນາະ, ຈະມີພວກ Alibaba ບໍເນາະ, Oracle ເນາະ, Adobe ມີຫຼາຍເນາະ, ມີຫຼາຍ. ເວົ້າໄດ້ວ່າກໍຄືເກືອບທົ່ວໂລກເນາະ, ມັນກໍຈະສະແດງຢູ່ນີ້ໝົດເລີຍເນາະ, ຫຸ້ນທົ່ວໂລກ. ຖ້າຫາກວ່າເຮົາຢາກເພີ່ມ ຫຼືວ່າລົບລາຍການທີ່ເຮົາມັກເຂົ້າໄປ, ເຮົາກໍສາມາດທີ່ຈະເຮັດໄດ້ໂດຍການກົດໄປທີ່ບ່ອນເຄື່ອງໝາຍບວກຂອງລາຍການນັ້ນໆ. ຍົກຕົວຢ່າງເຊັ່ນ ເຮົາຈະເພີ່ມ Apple ເຂົ້າໄປໃນລາຍການທີ່ເຮົາມັກເນາະ, ເຮົາກໍກົດເພີ່ມເຂົ້າໄປແບບນີ້. ຈາກນັ້ນເຮົາລອງໄປເບິ່ງເນາະ, ໄປເບິ່ງ. ເຫັນບໍ່ທຸກຄົນ? ໃນໜ້າຕ່າງທຳອິດ ຫຼືວ່າໃນ Watch List ເນາະ, ມັນກໍຈະມີລາຍການ Apple ເຂົ້າມາເນາະ, ເຮົາກໍສາມາດທີ່ຈະຕິດຕາມໄດ້ໃນໜ້ານີ້. ຖ້າຫາກວ່າເຮົາຢາກລົບເນາະ, ເຮົາກໍມີແຕ່ປັດໄປທາງຊ້າຍເນາະ, ມັນກໍຈະມີປຸ່ມເຄື່ອງໝາຍລົບຂຶ້ນມາ, ເຮົາກໍສາມາດທີ່ຈະກົດລົບໄດ້ຢູ່ນີ້. ມັນກໍຈະຫາຍໄປເນາະ. ອັນນີ້ຄືວິທີການເພີ່ມ ຫຼືວ່າລົບລາຍການທີ່ເຮົາມັກ ຫຼືວ່າ Watch List ອອກຈາກໜ້າຕ່າງທຳອິດເນາະ. ເຮົາໄປກັນຕໍ່. ຕໍ່ມາແມ່ນລາຍການ Funds ຕົວນີ້ຈະເປັນກອງທຶນເນາະ, ກອງທຶນກໍຈະມີຫຼາຍຢູ່ເນາະ. ທຸກຄົນມັກລາຍການໃດກໍສາມາດທີ່ຈະເພີ່ມຈະລົບໄດ້ເນາະ, ຕາມທີ່ເຮົາແນະນຳໄປກ່ອນໜ້ານີ້. ຕໍ່ມາກໍຈະເປັນ Future ເນາະ ແລະ ຕາມມາດ້ວຍ Foreign Exchange ເນາະ. ຕົວນີ້ຈະເປັນຄ່າເງິນເນາະ, ຄ່າເງິນ ຫຼືວ່າສະກຸນເງິນຕ່າງໆຂອງໂລກ, ບໍ່ວ່າຈະເງິນໂດລາ, ເງິນປອນ, ເງິນຢູໂຣ, ເງິນຍີ່ປຸ່ນ, ເງິນຢວນ, ເງິນຫຍັງກໍມີໝົດ, ເງິນກີບລາວເຮົາກໍມີເນາະ. ເຫັນບໍ່? ເງິນກີບເມື່ອທຽບກັບເງິນໂດລາ, ເງິນກີບເມື່ອໄປທຽບກັບເງິນເກົາຫຼີ, ຍີ່ປຸ່ນຕ່າງໆ, ມັນກໍສະແດງຢູ່ນີ້ໝົດ. ໂອເຄ, ຕໍ່ມາຄຣິບໂຕ ກໍຄືເປັນສະກຸນເງິນດິຈິຕອນເນາະ, ທີ່ຫຼາຍຄົນອາດຈະຮູ້ຈັກ ກໍຈະເປັນພວກບິດຄອຍ, ອີເທີຣຽມເນາະ, XRP ເນາະ, USDT ຫຼືອື່ນໆເນາະ. ອັນນີ້ກໍຈະເປັນຄຣິບໂຕ ໂອເຄ ຍົກຕົວຢ່າງ ເຮົາຈະເພີ່ມລາຍການຄຣິບໂຕເຂົ້າໄປລາຍການໜຶ່ງ ນັ້ນກໍຄືຕົວອີເທີຣຽມເນາະ ອີເທີຣຽມ. ໂອເຄ ຕໍ່ມາກໍຈະເປັນລາຍການອິນເດັກເນາະ ຈະເປັນ ເຂົາເອີ້ນວ່າດັດຊະນີເນາະ ດັດຊະນີ S&P 500 ຫຼື ດັດຊະນີອື່ນໆເນາະ DXY ຫຼື ລາຍການອື່ນໆເນາະ. ທຸກຄົນສາມາດທີ່ຈະເພີ່ມ ຫຼື ຈະລົບລາຍການຕ່າງໆ ຕາມທີ່ທຸກຄົນຕ້ອງການໄດ້ເລີຍ. ຕໍ່ມາ ບອນນີ້ຈະເປັນພັນທະບັດເນາະ ພັນທະບັດລັດຖະບານຂອງແຕ່ລະປະເທດເນາະ ມັນກໍຈະສະແດງຢູ່ໃນນີ້ ແລ້ວກໍຈະມີອີໂຄໂນມີນະ ຈະເປັນເສດຖະສາດ ຫຼືວ່າເສດຖະກິດເນາະ GDP ບໍ ຈັ່ງຊີ້ ຈະມີອອບຊັນຕ່າງໆເນາະ. ອັນນີ້ກໍຈະເປັນຊັບສິນທັງໝົດເນາະ ທີ່ມັນສະແດງຢູ່ໃນແອັບ TradingView ທຸກຄົນສາມາດທີ່ຈະຕິດຕາມລາຄາຂຶ້ນລົງຂອງຊັບສິນໃດກໍໄດ້ເນາະ ສາມາດທີ່ຈະເພີ່ມ ຫຼື ຈະລົບໄປໄດ້. ຕົວຢ່າງເຮົາຈະເພີ່ມຂອງ Apple ເນາະ ຈະເພີ່ມຂອງ Netflix ແລ້ວກໍຈະມີ ອາດຈະເພີ່ມຂອງ Nike ປະມານນີ້. ໂອເຄ ເຮົາເພີ່ມປະມານນີ້ໄປກ່ອນເນາະ ແລ້ວກັບໄປເບິ່ງໃນ Watch List ເນາະ ມັນກໍຈະສະແດງລາຍການທີ່ເຮົາເພີ່ມເຂົ້າມາຫວ່າງກີ້ນີ້ ກໍຄືພວກອີເທີຣຽມເນາະ ຄຣິບໂຕ ແລ້ວກໍຈະມີຂອງ Apple ຈະມີ Netflix ແລ້ວກໍຈະມີ Nike ເຂົ້າມາເພີ່ມເຕີມ. ອັນນີ້ກໍຈະເປັນວິທີການເພີ່ມ ຫຼື ວິທີການລົບ ຫຼືວ່າຄົ້ນຫາຊັບສິນທີ່ເຮົາຕ້ອງການຕິດຕາມ ແລ້ວກໍພື້ນຖານການໃຊ້ງານ ເພື່ອຕິດຕາມລາຄາສິນຄ້າຕ່າງໆໃນ TradingView ເນາະ. ເມື່ອເຮົາຢາກເບິ່ງລາຍການໃດໜຶ່ງ ເຮົາກໍສາມາດທີ່ຈະກົດເຂົ້າໄປແບບນີ້ ມັນກໍຈະສະແດງເປັນກຣາຟໃຫ້ເຮົາແບບນີ້ເນາະ ແລ້ວກໍພາບລວມວ່າມື້ນີ້ແມ່ນຊັບສິນຕົວນີ້ມັນຂຶ້ນເທົ່າໃດເນາະ. ຍົກຕົວຢ່າງທອງຄຳ ມື້ນີ້ມັນລົງ 0.14% ຫຍັງແບບນີ້ ເຮົາກໍສາມາດທີ່ຈະເບິ່ງໄດ້ເນາະ ຫຼືວ່າເຮົາຢາກເບິ່ງຊັບສິນອື່ນໆ ເຮົາກໍສາມາດທີ່ຈະກົດເບິ່ງໄດ້ຄືກັນເນາະ. ອັນນີ້ກໍຈະເປັນພື້ນຖານການໃຊ້ງານ TradingView ທຸກຄົນສາມາດທີ່ຈະລອງໃຊ້ເນາະ ລອງໃຊ້ ແລ້ວກໍລອງປັບຕາມຄວາມເໝາະສົມຂອງຕົວເອງໄດ້. ໂອເຄ ຄລິບນີ້ກໍຈະປະມານນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ. ທ່ານໃດບໍ່ເຂົ້າໃຈຈຸດໃດກໍສາມາດທີ່ຈະຄອມເມັນຖາມໄດ້ໃນໃຕ້ຄລິບນີ້. ຂໍຂອບໃຈ.